ສືບຕໍ່ຄລິບທີ 11 ເນາະ, ນັ້ນກໍຄືມາຕັ້ງແອັບພລິເຄຊັນເນາະ ຫຼືວ່າເປີດບລັອກຢູ່ທີ່ IBKR ເນາະ. ດຽວໂຕນີ້ແມ່ນຂັ້ນຕອນທີ່ສຳຄັນທີ່ສຸດເນາະ ໃນການຕັ້ງແອັບພຸ້ນແຫຼະເນາະ ຫຼືວ່າຕັ້ງບລັອກເນາະ. ໂຕນີ້ເນາະ ມັນເປັນຄຳຖາມທີ່ສຳຄັນເນາະ, ດຽວເຮົາມາເບິ່ງນຳກັນເລີຍ. ໂຕນີ້ເນາະ security question ເນາະ ໃຫ້ເລືອກເອົາເນາະ, ເລືອກຄຳຖາມ ເລືອກຄຳຖາມແລ້ວກໍຕອບ ເລືອກຄຳຖາມແລ້ວກໍຕອບ. ອັນນີ້ຕົວຢ່າງຊື່ໆໄດ໋ເນາະ, ທຳມະດາຕ້ອງເອົາໃຫ້ຈື່ໄດ໋ເນາະ. ໂຕນີ້ເຮົາຂຽນຫຍັງ ທາງທີ່ດີກໍຄວນຂຽນໄວ້ໄດ໋ເນາະ, ທາງທີ່ດີຄວນຂຽນໄວ້ ທາງທີ່ດີຄວນຂຽນໄວ້ວ່າເຮົາໄດ້ຕອບຫຍັງແດ່. ຖ້າວ່າມີບັນຫາຫຍັງເນາະ, ຖ້າວ່າເຮົາຕອບສາມຄຳຖາມນີ້ຖືກເນາະ ກໍຖືວ່າເຮົາແກ້ໄຂບັນຫາໄດ້ເນາະ, ແລ້ວກະຊັບສິນເນາະ ຫຼືວ່າທີ່ເຮົາລົງທຶນໄປຫັ້ນນະ ມັນຈະຫາຍກ້ຽງເບິດເລີຍເນາະ ຖ້າວ່າເຮົາບໍ່ເຮັດໃຫ້ມັນດີ ເຮັດໃຫ້ມັນຖືກນີ້ນະເນາະ, ໂຕນີ້ມັນຈະຫາຍໄປເລີຍໄດ໋. ສຳລັບຂັ້ນຕອນໂຕນີ້ແມ່ນສຳຄັນທີ່ສຸດເນາະ, ເປັນໄປໄດ້ກໍຄວນເອົາເຈ້ຍບໍ ເອົາຫຍັງມາຈົດ ຫຼືວ່າຖ່າຍຮູບໄວ້ໃຫ້ເປັນບ່ອນເກັບຮັກສາ ທີ່ວ່າເຮັດຈັ່ງໃດກໍໄດ້ບໍ່ໃຫ້ເສຍ ບໍ່ໃຫ້ຫາຍ ແລ້ວກໍບໍ່ໃຫ້ລືມ. ໂຕນີ້ແມ່ນສຳຄັນ ເປັນອັນດັບຕົ້ນໆເລີຍເນາະ. ດຽວເຮົາມາເບິ່ງສືບຕໍ່ ແລ້ວກໍກົດ continue ຈາກນັ້ນກໍກົດ continue ໄປເລີຍເນາະ ໃນຢູ່ໜ້າ about you ນີ້ເນາະ.